ໄດ້ກິນເບິດເດ້. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານຈຸນລາ ພີ່ນ້ອງເນາະ. ບໍ່ຮູ້ວ່າເປັນເມືອງ ຫຼື ຍັງເປັນບ້ານຢູ່ ພີ່ນ້ອງ ກໍບໍ່ໝັ້ນໃຈ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ນີ້ກໍເຈີ ນີ້ກຳລັງຮັບປະທານອາຫານ ພີ່ນ້ອງ. ສະບາຍດີເດີ ໂບກິ. ໂດຍ ສະບາຍດີເດີ ນ້ອງບອງ. ສະບາຍດີເດີ. ສະບາຍດີ ພໍ່ຕູນ. ສະບາຍດີເດີ. ໂດຍ ໄປໃສມາໃສນີ້? ຮະ? ໄປພຸ້ນແຫຼະ ຊິພານ້ອງລອຍຢາກເຂົ້າ ໄປມາກິນເຂົ້າ. ອໍ ຊິໄປບ້ານນ້ອງລອຍ. ແມ່ນ ກິນຂະໜົມແລ້ວບໍ່ອີ່ມ ໄອ້ຕົ້ນນ້ອງບອງ ຜູ້ວ່ານ້ອງເພິ່ນບໍ່ອີ່ມ. ເອີ ແມ່ນ. ຫິວຜູ້ດຽວບໍ່ ຫຼືວ່າຫິວນຳກັນ? ພານ້ອງມາລຳບາກອີກແລ້ວ ບໍ່ຕູນນີ້. ນ້ອງເພິ່ນຢາກໄປບໍ່? ນ້ອງເພິ່ນກໍຢາກໄປ. ວ່າງວຽກບໍ່ຊ່ວງນີ້ນ້ອງບອງ? ໂດຍ. ວ່າງ. ກໍບໍ່ວ່າງ ແຕ່ວ່າຢາກໄປ. ບໍ່ວ່າງ ແຕ່ວ່າຢາກໄປ. ໂດຍ. ມັນເປັນເມືອງບໍ່ຢູ່ນີ້ ຫຼືວ່າເປັນບ້ານຊິ? ເປັນເມືອງບໍ່ເອື້ອຍ ຫຼືເປັນບ້ານ? ເມືອງເລີຍ. ໂອ້ ເມືອງຈຸນລາ ແຂວງເຊກອງ ພີ່ນ້ອງ. ນີ້ແຫຼະຕະຫຼາດ ຕະຫຼາດເມືອງຈຸນລາ. ເມືອງແລ້ວບໍ່? ເອົ້າ ເອື້ອຍລະວ່າເມືອງ. ບໍ່ແມ່ນຕິ? ເມືອງ. ເພິ່ນຍັງບໍ່ທັນປະກາດຕິ? ປະກາດແລ້ວ ປະກາດລຽບຮ້ອຍໄດ້ບໍ່? ນະ. ນີ້ຄືຫ້ວຍດຳໄດ້. ຫຶ? ຫ້ວຍດຳບໍ່ມີຫຍັງ ເປັນຕົວເມືອງບໍ່ໄດ້ ຫ້ວຍດຳ. ກິນຫຍັງມື້ນີ້ ພໍ່ຕູນ? ຄືຫຍັງນີ້? ຊີ້ນລອດ. ຊີ້ນລອດ. ນ້ອງບອງເດ້ ກິນຫຍັງນ້ອງບອງ? ຄືເກົ່າຄືເດີມ ປຽກ. ເຂົ້າປຽກ. ເຂົ້າປຽກ. ອ້າຍວົງໂທມາ. ອ້າຍວົງບໍ່? ຮັບເລີຍ. ໂດຍ ສະບາຍດີເດີ. ໂດຍ. ເອົາໄມເລີຍໃຫ້ລາວ. ໂດຍ. ຕອນນີ້ຢູ່ບ້ານຈຸນລາ ຢູ່ກັບທີມງານ. ໃສ່ໄມເດ້. ອໍ ໂດຍ ໂດຍ. ຖ່າຍຄລິບຢູ່ເດີອ້າຍວົງ. ຖ່າຍຄລິບຢູ່ເດີ. ສະບາຍດີ ສະບາຍດີ. ໂດຍ. ຈະໄດ້ລະ ບາດເຈັບບໍ່? ຢູ່ເຮືອນນ້ອງໄມ້ບໍ່? ອໍ ຢູ່ຕະຫຼາດຈຸນລາ. ໂດຍ. ເຂົ້າບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ວົງ ຄືວ່າຢູ່ນີ້ບໍ່ໄດ້ໄປໃສ. ໂດຍ. ເຫັນໂທຫານ້ອງບອງ ມີຫຍັງເນາະ? ວ່າຢາກ ວ່ານ້ອງບອງຢູ່ເຮືອນ ວ່າຢາກໄປຂໍຖ່າຍຄລິບອັບເດດນ້ອງບອງ. ອໍ ນ້ອງບອງລາວບໍ່ວ່າງແລ້ວ ນ້ອງບອງໄປກັບເບົາຕູນ. ໂດຍ ໂດຍ ໂດຍ. ໂດຍ ໂດຍ. ແຕ່ວ່າລາວຢູ່ເຮືອນ. ມາ ມັນນຳມາ ນຳມາ ເຮັດຫ້ອງນ້ຳ. ຫ້ອງນ້ຳນ້ອງລອຍ. ຫ້ອງນ້ຳນ້ອງລອຍ. ໂດຍ. ໂອ້ຍ ເດີນທາງໄກບໍ່ໄດ້ຊຸມື້ນີ້. ອໍ ມີວຽກແດ່ ກໍເລີຍວ່າຊິໄປໃກ້ໆນີ້ລະຢູ່. ບໍ່ນາ ບໍ່ນາເດີ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ຖ່າຍຄລິບບໍ່ຫະ? ໂດຍ ໂດຍ ຖ່າຍຄລິບ. ອໍ ໂອເຄ ໂອເຄ. ໂດຍ ໂດຍ. ອ້າຍວົງໂທມາ ພີ່ນ້ອງເອີຍ ຢາກຖ່າຍຄລິບນ້ອງບອງ ພີ່ນ້ອງເອີຍ. ໂອ້ ນ້ອງບອງໄປຖ່າຍຄລິບແລ້ວຊ່ວງນີ້ເນາະ. ໂດຍ. ເອີ. ມາເດີ ກິນເຂົ້າເດີ. ຄັກແລ້ວ ແຕ່ວ່າແວ່ກິນເຂົ້າກ່ອນ ພີ່ນ້ອງເອີຍ. ແຕ່ວ່າບໍ່ຕູນກັບນ້ອງບອງອອກເດີນທາງກ່ອນ ພີ່ນ້ອງ ແຕ່ວ່ານັດກັນ ໂອເຄ ໂອເຄ. ມາເຈີກໍຄືເຫັນນັ້ນແຫຼະນີ້ ກຳລັງກິນເຂົ້າ. ກີ້ຫິວບໍ່? ອຳພອນຢູ່ເຮືອນ. ຮຽບຮ້ອຍເລີຍ. ໄປອັບເດດໄດ້. ນ້ອງຊາຍບ່າວຝົນ ພີ່ນ້ອງ ຄືສີໜ້າຄຸ້ນໆຢູ່ ພີ່ນ້ອງ. ຂອບໃຈ ຂອບໃຈນ້ອງບອງ. ຊ່ວງເຮັດບ້ານນີ້ແຫຼະ ໄປຍ້າຍໄມ້ຍ້າຍຕອກແຕ່ກ່ອນ. ໄປເຮັດຫຍັງແດ່ມື້ນີ້ ປະຕູນ? ໄປເບິ່ງເຊື່ອມຕໍ່. ຖ້າພໍລາວເຮັດກະດີເນາະ. ພໍ່ນ້ອງລອຍໄດ້ເຮັດກໍ ໄປນຳກັນ ໄປນຳກັນເດ້. ໃຜ? ໄປນຳກັນ ນີ້ບໍ່? ໄປນຳກັນ. ໄປ ໄປ. ໂດຍ ມີບໍ່? ຈະຖືມາຢູ່ບໍ່ປະຕູ ຄຣີມ? ເປັນຫຍັງຄຣີມ? ທາກັນພະຍານາກ. ຢູ່ໃນລົດ. ໂດຍ ໂດຍ ກັນພະຍານາກພີ່ນ້ອງເອີຍ ນີ້ພີ່ນ້ອງ. ເບິດເລີຍ ຍາມໜາວນີ້. ທາເດ້ຫັ້ນ ຍັງບໍ່ຢູ່. ເອົາແລ້ວເດີ ຕາມສະບາຍແລ້ວເດີ. ໂດຍ ໂດຍ. ນ້ອງບອງ ເຈົ້າຄືໃສ່ເສື້ອອັນນັ້ນ? ແຕ່ວ່າມັນຮ້ອນເດ້ ໄປທາງນັ້ນ ອົບຜິວ ໃສ່ມາແລ້ວ. ອົບຜິວພີ່ນ້ອງເອີຍ. ປະມານຊົ່ວໂມງໜຶ່ງ ເຂົ້າຊົ່ວໂມງໜຶ່ງ. ຕະເຫຼີດ ຕະເຫຼີດ ຍັງສະພົນກະເຈີມເດືອນ. ໃຜ? ຈັ່ງໃດບໍ່ຕູນ ອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວ. ໂດຍ. ມັນຫຼາຍເດ້. ຫຼາຍບໍ່? ຫຼາຍ ແຊບ. ເອື້ອຍລາວເຮັດນີ້ ຮ້ານນີ້ຄຸ້ມຄ່າແລ້ວນະ. ຢ້ານເພິ່ນບໍ່ກຳໄລແລ້ວ. ແມ່ນ ຢ້ານແຕ່ເພິ່ນບໍ່ກຳໄລ. 100,000 ກ້ອຍລາບນີ້ອີ່ມເລີຍ. ມີຢູ່ບໍ່ກ້ອຍລາບຢູ່ນີ້? ມີເບິດ. ເພິ່ນວ່າມີແຕ່ເຂົ້າປຽກກັບເຝີ. ມື້ນີ້ບໍ່? ອໍ ປົກກະຕິມີ. ຢູ່ນີ້ແຫຼະ ແຕ່ກ່ອນເຄີຍໄປກິນຢູ່ກັບອ້າຍລີ ອ້າຍຕຽງ ຄົບຊຸດນະ ອ້າຍຍາວນີ້ ທີມງານນີ້ມາກິນຢູ່ນີ້ຊ່ວງນັ້ນ. ແຕ່ວ່າອ້າຍລີເປັນຄົນຖ່າຍຄລິບນີ້ ຢູ່ນີ້ ບໍ່ເຈັບຈື່ແລ້ວ ບໍ່ເຈັບຈັບກ້ອງໃຫ້ຢູ່ພີ່ນ້ອງ. ຢູ່ນີ້ບໍ່ ຫຼືວ່າຢູ່ລຸ່ມຫັ້ນ? ຢູ່ນີ້ ຢູ່ນີ້ກໍກິນ. ຢູ່ບ້ານຈະກຶດ. ແມ່ນ ກຸນລາກັນຢູ່ ຈະກຸດ ຈະກຸດ. ໂດຍ ຢູ່ລຸ່ມກໍມີ. ຄືບ້ານຈະກຶດ. ຢູ່ລຸ່ມກໍອ້າຍຕຽງບໍ່ມີ ອ້າຍຕຽງ. ຢູ່ນີ້ຄົບທີມເລີຍຢູ່ນີ້. ບ່າວນົງຫຍັງຄົບ ແຕ່ບ່າວໂກນີ້ບໍ່ຈື່. ໄດ້ບໍ່? ສ່ວນນີ້ແຫຼະ ນ້ອງບ່າວຝົນໄປນຳກັນ. ເພາະວ່າເຮົາເດີນທາງມາຄົນດຽວພີ່ນ້ອງ ກໍເລີຍເຫັນບ່າວກິເພິ່ນ ກໍເລີຍຊວນມານຳກັນ. ບ່າວຝົນນີ້ໄດ້ຕິດຕໍ່ຢູ່ຫາບ່າວຝົນບໍ່ ປະຕູນ? ຕິດຕໍ່ຢູ່ ບໍ່ຮັບສາຍ ເຫັນວ່າຄາບໍ່? ລາວບອກແຕ່ມື້ວານແລ້ວ ລາວວ່າລາວບໍ່ວ່າງ. ບໍ່ຮູ້ວ່າໄປໃສ ບາງທີກໍໄປເກັບກາເຟບໍ່ຈັກ ກາເຟເອື້ອຍ. ເສຍຝົນ. ເສຍຝົນ ອັນນີ້ເສຍກິ. ຢູ່ທາງຫຼາຍເສຍເດ້ ເສຍກິ ເສຍຝົນ ເສຍເບິ້ນ ເສຍເກີດ. ເສຍເກີດ. ຫຼາຍນະ. ແມ່ນແຕ່ກະໄລກະໄລເບິດເລີຍພວກນີ້ ພີ່ນ້ອງກັນເບິດ. ແຕ່ວ່າຄົນທຸກກໍຫຼາຍ ພີ່ນ້ອງບ່າວຝົນ. ເສຍເກຣວ ເສຍກຣອຍ. ເສຍກຣອຍ. ເສຍກຣອຍ ໃຜແດ່? ໃຜອີກ? ເສຍຕູນ. ໂອ້ ອາຫານຢືນໜຶ່ງນະ. ເສຍ ຢືນໜຶ່ງໃຫ້ດຳ. ເສຍຕູນ. ບັດເອີ້ນໝູ່ເອີ້ນເສຍນີ້ຄັກເນາະ ບັດທີ່ເພິ່ນກໍເອີ້ນເສຍ ບໍ່ຢາກເອີ້ນ. ຖາມວ່າຄຳວ່າເສຍມັນມ່ວນຢູ່ ແຕ່ວ່າມັນເໝາະບໍ່ກັບເຮົານີ້ມັນບໍ່ເໝາະ. ແມ່ນມູນຄວາມຈິງ ມັນຄືຢູ່ ແຕ່ມັນບໍ່ແມ່ນມູນຄວາມຈິງຫັ້ນນະ ບໍ່ຢາກປາກ. ໂດຍ. ອັນນີ້ຍັງບໍ່ເຂົ້າໃຈຄຳວ່າເສຍ. ຫື? ເສຍບໍ່? ເຂົ້າໃຈແຕ່ຄຳວ່າເສຍນະ. ແມ່ນ. ຄວາມໝາຍຂອງຄຳວ່າເສຍ ມັນຄືຫຍັງ? ມີແຕ່ເສຍກັບເສຍ ເຂົ້າໃຈຢູ່. ເສຍ ເຂົ້າໃຈຢູ່ ເສຍ. ໂອ້ຍ ນ້ອງບອງ ໄດ້ບໍ່ສຽງເພງຫັ້ນ? ບໍ່. ບໍ່ໄດ້ກໍບອກຄົນດູ. ນະ ຮຽບຮ້ອຍບໍ່? ໂດຍ. ບໍ່ແມ່ນຮຽບຮ້ອຍດອກ ເບິດເລີຍພີ່ນ້ອງເອີຍ. ມື້ວານນີ້ທີມງານບໍ່ມີໃຜໄປຖ່າຍຄລິບແນວໃດ ມື້ວານນີ້ ໄປເຕະບານ. ເຕະບານພີ່ນ້ອງເອີຍ. ເລີຍບໍ່ມີໃຜລົງຄລິບວ່າຊັ້ນຊະ ທີມງານເຮົາມີແຕ່ວ່າຂັບແລ່ນ ພະຍາຍາມໄປຂັບແລ່ນ ເພາະວ່າເຕະເບິດມື້. ແມ່ນ. ແຕ່ຕົກຮອບ ບໍ່ໄດ້ໄປຕໍ່ພີ່ນ້ອງ. ຕົກຮອບ ຕົກຮອບແລກ. ຕົກຮອບແລກເລີຍພີ່ນ້ອງເອີຍ. ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ ຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ແຕ່ວ່າບ່າວຕູນເຫັນຢູ່ ບ່າວຕູນຖ່າຍຄລິບ ລົງໄປຫານ້ອງເພິ່ນ ຕອນແລງ. ແຕ່ວ່ານ້ອງບອງກໍເຫັນຢູ່ ນ້ອງບອງຖ່າຍເອງ. ນີ້ ຄລິບຕົວເມື່ອວານມື້ຊືນ. ແມ່ນ ຖ່າຍເອງ ລົງຕອນເຊົ້າ. ເປັນແລ້ວ ເລີ່ມເປັນແລ້ວດຽວນີ້ນ້ອງບອງ ໄມ່ໄດ້ຝຶກໄວ້ເດີ ຝຶກໄວ້ ຖ່າຍຫຼາຍໆ ແລ້ວເຂົາບໍ່ວ່າດອກ ມືໃໝ່ມັນກໍຜິດພາດກັນໄດ້. ບາງທີບ່າວກິກໍຊິອອກມາທຳຄລິບບໍ່ຈັກ ເວົ້າບໍ່ໄດ້ເດີທຸກຄົນ. ຢູ່ບາງທີ ບາງທີ ມີແຜນບໍ່? ກໍເວົ້າບໍ່ທັນໄດ້. ຕ້ອງຄິດລົງມືເລີຍ ບໍ່ຕ້ອງຄິດ. ມີແຕ່ວ່າເດີ ວັນທີ 28 29 ເດີ ໄປນຳກັນ. ໄປໃສ? ບໍ່ເຈັບຊິໄປໃສ? ໄປເບິ່ງລົດພີ່ນ້ອງເອີຍ ລົດສີ່ປະຕູ. ໂຢ ອີ່ຫຼີນີ້ ໄປເບິ່ງລົດ ແລ້ວກໍໄປລອຍນ້ຳຂອງນຳເດ້. ບໍ່ແມ່ນແລ້ວ. ເອົາເປັນງານເປັນການໄໝ? ຊິອອກລົດບໍ່? ຊິອອກລົດບໍ່? ກະຊິຢືມເງິນອ້າຍ ຄັນລາວໃຫ້ປະມານ 20 30 ກະເຕີມກັບເຮົາ ເຮົາມີ 10 ປາຍລ້ານ ຄັນໝູ່ໃຫ້ດາວນະ. ເພາະວ່າເຮົາຢາກໄປທຳງານ ຄືຮູ້ແຫຼະ. ໃຈຜ່ອນບໍ່? ຕອນເຊົ້ານີ້ ຮູ້ແລ້ວ ທີມງານເຮົາ ຄືບ່າວເຈັບນີ້ຕື່ນສວຍ ເຮັດວຽກຕອນແລງ ວ່າຄັນຂີ່ລົດຈັກມັນກໍໄປໄກບໍ່ໄດ້. ກໍຄືນ້ອງແຕັດນີ້ຍາກ ເຮົາຊິໄປ ຄັນບໍ່ໄປແຕ່ເຊົ້າ ຄັນເຈີກັບບ່າວຝົນນະ ເພາະວ່າ ແມ່ນ ອາໄສແຕ່ບ່າວຝົນກໍເກງໃຈ. ແມ່ນ ຫຼືວ່າອອກກັນບໍ່? ມີຢູ່ບໍ່? ອອກກັນ. ວ່າທີ່ຈິງເຮົາມີແລ້ວ 10 ລ້ານ ແຕ່ວ່າໝູ່ຊິໃຫ້ດາວ ໄດ້ຊິຂໍເງິນອ້າຍອີກ. ກໍສຶກສາເບິ່ງນຳເຟສນຳໂຊຊຽວແລ້ວເນາະ ເພິ່ນປະກາດຂາຍກໍເບິ່ງວ່າຕົວໃດໜ້າເຊື່ອຖືນະ ກໍຕົວລາຄາ ແຕ່ເຮົາຄິດວ່າເຮົາສູ້ໄດ້ ກໍອາດຈະບໍ່ໄດ້ສູ້ໄດ້ ສູ້ບໍ່ໄດ້ປີໜຶ່ງຫຼື 2 ປີ ກໍເອົາສ່ຳ 4-5 ປີ. ແມ່ນ. ສ່ຳນັ້ນນັ້ນແຫຼະ. ເຫັນດີຢູ່ບໍ່ ຕາມບ່າວຕຸນ? ໂອ້ຍເນາະ ເວົ້າເປັນລົດໃຫຍ່ເນາະ ສະບາຍໃນການເຮັດວຽກ. ບໍ່ແມ່ນລົດໃຫຍ່ເດ້. ກໍລົດໃຫຍ່ຫັ້ນແຫຼະ. ລົດນ້ອຍນະ. ລົດເກັງນະ. ໂດຍ. ມັນກໍໃຫຍ່ແຫຼະເນາະ ຈາກທີ່ເຮົາຂີ່ລົດຈັກກໍລົດນ້ອຍ ເຮົາມາຂະຫຍັບເປັນລົດເກັງ ມັນກໍລົດໃຫຍ່ສຳລັບເຮົາ. ສອງລໍ້ເປັນສີ່ລໍ້ເນາະ. ຈາກສອງລໍ້ເປັນສີ່ລໍ້ ຊິເອົາສ່ຳໃດ? ແມ່ນວ່າຈາກສີ່ລໍ້ 10 ລໍ້ ຂາດໄປນະ. ເບິ່ງກ່ອນ ເບິ່ງອັນນີ້ກ່ອນວ່າຄອບຄົວເຂົາຊິວ່າຈັ່ງໃດ ຈຸອ້າຍເພິ່ນຊິວ່າຈັ່ງໃດນະ. ດີແລ້ວ ຄັນໄດ້ອັນນັ້ນ ກໍພໍໄດ້ຫາແດ່ຊິ. ຢາກໄດ້ ອັນນີ້ຄວາມຝັນ ຄືອ້າຍຕຽງຖາມຊ່ວງນັ້ນ ຢາກໄດ້ຄືລົດອ້າຍຕຽງ ດຽວນີ້ ໂອ້ ບໍ່ກ້າເລີຍ ບໍ່ໄຫວ. ລອງເບິ່ງ ຖ້າຈຸອ້າຍເພິ່ນວ່າກໍມີຢູ່ເງິນ ແບບບາງທີມີເງິນຈຸອ້າຍເພິ່ນເກັບຫັ້ນນະ ຕົວຢ່າງວ່າເຮົາໃຊ້ບໍ່ທັນ ກໍຊິຂໍຈຸອ້າຍເພິ່ນ ຫຼືວ່າຂໍທີມງານນີ້ແຫຼະ ບ່າວຕູນຫຍັງ. ຂໍບ່າວຕູນ ຂໍ ນີ້ອາໄສນ້ອງບອງນີ້ແຫຼະ ຂາຍເຮືອນຂາຍຊານ. ຂໍຫຍອກເດີ ບໍ່ໃຫ້ຂາຍເດີເຮືອນຊານ ເຂົາໄດ້ຊ່ອຍ ນີ້ຄວາມຕັ້ງໃຈຂອງຜູ້ໃຫຍ່. ເຮົາກໍເຄີຍບອກເຄີຍສອນນະ ນ້ອງໆເພິ່ນ ເຮັດເຮືອນນະ ບໍ່ແມ່ນວ່າໄປມ້າງ ຫຼືວ່າໄປຂາຍ ຄັນຕໍ່ເຕີມນີ້ຍົກເຮືອນຊານນີ້ໄດ້. ແມ່ນ. ແຕ່ວ່າມ້າງອັນນັ້ນມັນບໍ່ໄດ້ ຂາຍກໍບໍ່ໄດ້ ຄັນບໍ່ຢາກໄດ້ກໍສົ່ງຄືນ ຄັນບໍ່ຢາກໄດ້ອີ່ຫຼີລໍນະ. ສົ່ງຄືນໃຫ້ບ່າວກິວະ. ນີ້ແຫຼະ ບ່າວຕູນນີ້ແຫຼະ ຕົວສັງກາດນີ້ແບບນຳເລີຍຢູ່ຫັ້ນ ເຮັດຢູ່ຫັ້ນ. ບໍ່ມີໃຜດອກບໍ່ຢາກໄດ້ເຮືອນ ເວົ້າອັນນັ້ນຊື່ໆ. ມື້ອື່ນຍໍເຮືອນ ໄປແຕ່ເຊົ້າເດີ. ມື້ອື່ນບໍ່? ໂດຍ. ມື້ອື່ນຍໍເຮືອນຈັກໂມງ? ກໍແຕ່ເຊົ້າຫັ້ນແຫຼະ. ແຕ່ເຊົ້າຂອງເຈົ້າມັນຈັກໂມງລະ? 6 ໂມງ. 6 ໂມງ ໄວ. ບໍ່ ເສົາເອກເສົາໂທ ເຮົາຕ້ອງຍົກແຕ່ເຊົ້າເດ້. ອໍ ຍົກເອົາຄ້ຳເອົາຄູນ. ອໍ. ທີ່ຈິງທາງບ້ານເຮົາກໍບໍ່ໄດ້ເຮັດແນວນັ້ນເດ້ ທາງບ້ານເຮົາແຕ່ກ່ອນ. ແມ່ນ ແຕ່ນີ້ແບບເຮັດລາວຢວນ. ລາວຢວນ. ແມ່ນ. ລາວຫວຽດ. ແມ່ນ ລາວຫວຽດ. ເປັນຫຍັງຄືມັກເວົ້າລາວຫວຽດ? ພາສາບ້ານເຮົານະ ແບບລາວຢວນ ລາວຢວນ ເຄີຍໄດ້ຍິນບໍ່? ລາວຢວນນະນະ ແບບເຮົາບໍ່ຢາກວ່າເປັນຂອງເຮົາເອງ ເອີ ຂອງລາວຂອງຢວນ. ໂດຍ ໃກ້ແລ້ວຊັ້ນ ຄັນໄດ້ຕັ້ງແລ້ວມັນໄດ້ເຫັນເດ້. ເວົ້າເຈັບເອົາໄວ້ກ່ອນພີ່ນ້ອງເອີຍ ຢາກໄດ້ລົດຢາກໄດ້ລາງຫັ້ນແຫຼະພີ່ນ້ອງ. ແລ້ວຈຶ່ງວ່າກັນໃໝ່ ຖ້າເຮົາມີແຮງອີກ 5 6 7 ປີ ຈຶ່ງຄ່ອຍວ່າກັນ. ຢາກໄດ້ລົດກ່ອນບໍ່? ວາງແຜນອະນາຄົດ. ເອົາເຮືອນນີ້ຢູ່ນຳອ້າຍກ່ອນກໍໄດ້ ເພາະວ່າເຮົາບໍ່ທັນສ້າງຄອບ ບໍ່ທັນສ້າງຄົວ ເຮັດຄລິບອັນນັ້ນກ່ອນພີ່ນ້ອງເອີຍ ໄປກາງຄ່ຳກາງຄືນ. ແຕ່ວ່ານ້ຳມັນອີກ ຕົວຢ່າງວ່າໄດ້ລົດ ອຸກກັບນ້ຳມັນອີກ ບັດນີ້ບໍ່ຕູນນີ້. ມີແຕ່ວ່າໃຫ້ FC ເມັ້ນມານຳກັນວ່າຄວນຫຼືບໍ່ຄວນນີ້ ເວົ້າເລື່ອງກ່ຽວກັບລົດນີ້. ບໍ່ ເຮົາກໍຕ້ອງວິເຄາະຕົວເອງຫັ້ນແຫຼະ ປະມານວ່າ ສົມມຸດວ່າເຮົາຊື້ລົດໃຫຍ່ ມັນຄຸ້ມຄ່າສຳລັບຊີວິດເຮົາບໍ່? ຄຸ້ມຄ່າແນວໃດ? ສົມມຸດເຮົາຊື້ລົດໃຫຍ່ມາປຸບ ຄັນຊື້ມາແລ້ວມາໄວ້ ແລ້ວໂຕເຮົາມາແຕ່ນອນ ບໍ່ໄດ້ຂະຫຍັນເຮັດວຽກ ມັນກໍບໍ່ມີຄວາມໝາຍ. ໂດຍ ແຕ່ຖ້າຊື້ມາ ບໍ່ໄດ້ຍິນນະ ໄປຕະຫຼອດ ໄປທຸກມື້. ໂດຍ ໄປນັ້ນໄປນີ້ ຖ່າຍຄລິບຖ່າຍຫຍັງ ໄປທຸກມື້ ມັນກໍຄຸ້ມຄ່າແລ້ວກັບຊີວິດ. ອາດຈະບໍ່ໄດ້ຄຸ້ມເລື່ອງເງິນເລື່ອງຄຳ ແຕ່ມັນກໍຄຸ້ມຄ່າກັບທີ່ການທີ່ຊື້ລົດມາ. ເພາະວ່າຈຸດປະສົງຂອງເຮົາຊື້ລົດແມ່ນຫຍັງ? ຈຸດຂອງບ່າວເຈັບ ນັ້ນ ກັບຈຸດປະສົງຂອງບ່າວເຈັບຖ່າຍຄລິບ ກໍໄປທຸກມື້ ໄປທຸກມື້ຢູ່ ແລ້ວ ແລະເຊື່ອວ່າພໍ່ແມ່ພີ່ນ້ອງເພິ່ນກໍຮັກອີ່ຕົນເຮົາດອກ ເພິ່ນຊິເບິ່ງໃຫ້ ເບິ່ງຄລິບ ເບິ່ງຄລິບໃຫ້ເນາະ ບໍ່ຂ້າມໂຄສະນາ. ແມ່ນ ກໍພໍໄດ້ມີລາຍໄດ້ຕື່ມນ້ຳມົກນ້ຳມັນ ປະມານນັ້ນນະ. ເວົ້າແລ້ວຢາກຫົວນະ ເລື່ອງລົດນະ ຍັງບໍ່ແລ້ວ. ບ່າວຕູນຍັງບໍ່ກ້າ ຍັງບໍ່ກ້າຄິດຂະໜາດ ແຕ່ວ່າບ່າວເຈັບ ແຕ່ວ່າບ່າວເຈັບຄິດກະສະໜັບສະໜູນດີຄືກັນ ເພາະວ່າກະທີມງານ ຖ້າຜູ້ໃດຜູ້ໜຶ່ງໄດ້ ວ່າບ່າວນົງ ບ່າວໂກ ບ່າວໃດກໍໄດ້ ຄືຈັ່ງຊີ້ແຫຼະ ບ່າວຝົນໄດ້ເດ້. ອາດຈະບໍ່ແມ່ນຂອງລາວເອງ ແຕ່ຂອງພໍ່ແມ່ກໍພໍໄດ້ໃຊ້ຢູ່ເນາະ ຄືເຮົາໄປໄກ ພໍໄດ້ໃຊ້ເພິ່ນ. ເຮົາຄິດວ່າຈັ່ງຊີ້ ເລື່ອງຕົວຢ່າງວ່າໄດ້ດາວ ນ້ຳມູກນ້ຳມັນນີ້ ບາງທີກໍໄປກັບທີມງານກໍອອກຊ່ອຍໆກັນ. ແມ່ນ ກໍໄດ້ອອກ ຊ່ອຍຫຼາຍຄົນເດ້ ບາງທີໄດ້ຫຼາຍ ຂີ່ໄດ້ຫຼາຍຄົນ ຕົວຢ່າງວ່າບ່າວຕູນ ບ່າວຝົນ ອ້າຍອານົງ ບ່າວໂກເດ້ ອອກກັນຄົນລະ 10 ຄົນລະ 20 ພັນ ພໍໄດ້ໄປຮອດ ປະມານນັ້ນເນາະພີ່ນ້ອງເນາະ. ມີແຕ່ວ່າເມັ້ນມານຳກັນພີ່ນ້ອງ ຄວນຊື້ຫຼືບໍ່ເນາະ. ຖ້າຄວນຊື້ກົດ 1 ຄັນບໍ່ໃຫ້ກົດ 0 ພີ່ນ້ອງ ປະມານນັ້ນ. ກົດເລີຍ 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 ກົດເລີຍພີ່ນ້ອງເອີຍ. ໄປ ໄປເດີນທາງ ເດີນທາງຈ່າຍເງິນ ໄປຫາບ້ານນ້ອງລອຍ ບ້ານນ້ອງລອຍ ເຊັກບິນເດີ ມັນຈະທ່ຽງແລ້ວພີ່ນ້ອງເອີຍ. ຮະ 80 ພັນບໍ່? 80 ພັນ ມີບໍ່? ມີ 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 ໄດ້ ໃບໃຫຍ່ຢູ່ນອກເດີ ໃບໃຫຍ່ທາງໃນ ໃບໃຫຍ່ ໃບໃຫຍ່ຢູ່ນອກ. ແມ່ນ ໃບນ້ອຍທາງໃນພີ່ນ້ອງເອີຍ. ໄປ ອອກເດີນທາງຕໍ່ພີ່ນ້ອງ. ໄປ ນ້ອງບອງ ໄປ ໂບກີ້. ໄປ ໄປ ກິນເລີຍບໍ່? ຮະ? ກິນເລີຍບໍ່? ເອີ ກິນ. ອັນນີ້ໂບກີ້ຕິດໜີ້ເດ້ນີ້. ຕິດໜີ້ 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 20 ພັນ ໂຕນີ້ 10 ກັບເຂົ້າປາດ 10 ພັນ. ເອົາແລ້ວບໍ່? ຮະ? ອັນນີ້ບໍ່ໄດ້ກິນເພື່ອອີ່ມ ກິນຄວາມຢາກ ຄວາມໝາຍວ່າຢາກບໍ່? ໄປ ໄປ ໄປ. ໃສ່ກັນນັອກມານີ້ ກຽມອອກເດີນທາງພີ່ນ້ອງເອີຍ. ມີແຕ່ໄປກໍໄປ ແຕ່ລະມື້ນີ້ກໍໄດ້. ເກັບແປງລ່າງແລ້ວ ແປັບ ແປັບ. ໄປ ອອກ ໄປລຸກ ເມື່ອກີ້ຢາກນອນບໍ່? ມັນຮ້ອນອີ່ຫຼີພີ່ນ້ອງເອີຍ. ໄປນ້ອງເບົາ. ໂອເຄ ພໍ່ແມ່ພີ່ນ້ອງເນາະ ເບົາເຈັບກໍຂໍອະນຸຍາດອອກເດີນທາງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງເບົາເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເນາະ ຮັກແພງເບິດສູ່ຄູ່ສູ່ຄົນເຊັ່ນດຽວກັນ. ພໍ້ກັນຢູ່ທີ່ບ້ານນ້ອງລອຍພີ່ນ້ອງ. ບາຍບາຍພີ່ນ້ອງ ເດີນທາງຕໍ່ໄປ.